ອະທິບາຍເອົາໂລດ. ອ້າວ ກອບເຂົ້າວຽງຮອນດ້າຊິຕີ. ສະຫວັດດີຄັບ. ເຂົ້າວຽງຂຶ້ນມາ. ວັນນີ້ຈະມາສາທິດວິທີປະກອບເຂົ້າວຽງຮອນດ້າຊິຕີຄັບຜົມ. ຊິຕີແຊັດ. ໄຟວິວເດ້ທາງ. ເອົ້າ ມື້ນີ້ຊິມາສາທິດການປະກອບເຂົ້າວຽງໂດຍຄູອອບ. ຈະມາແລ້ວ ອັນນີ້ຊິມາອັດຄລິບ. ເອົາກັນຫຼຸດນະ. ໂອ້ ຄົນລະເຄື່ອງ. ເອົາໄປໃຊ້ກັນຫຼຸດພຸ້ນນະ. ໃຊ້ ເອົາ ກັນຫຼຸດແລ້ວວ່າໃສ່ແລ້ວເດ້ຄູນີ້ ນີ້ ກັນວຽງຫັ້ນ. ຢູ່ໃສລະ? ໃສ່ລະ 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 ກໍບໍ່ບອກຂຶ້ນ. ທຳນີ້ບໍ່? ອາດຈະກວດ. ບໍ່ ປາກັບມັນອັນນັ້ນເດ້ຄູ ປາກັບມັນແບບ ປາກັບແບບໄອ້ຖ້ວຍລ້າງ ແບບລ້າງ. ເອົາປາກັບມາ ປາກັບ ປາກັບ. ນີ້ບໍ່? ແມ່ນ. ບໍ່ ບໍ່ໄດ້. ນີ້ ນີ້ຍາວໂພດມາ. ນີ້ຕົວສັ້ນຕົວຍາວບໍ່ເນາະ? ນີ້ບໍ່ໄດ້. ຖ່າຍໃຫ້ເຫັນໜ້າ. ນີ້ເປັນເຄື່ອງສາທິດເດີ ຄູຊິບໍ່ອັດກ່ອນຫຼາຍ ເພາະວ່າດຽວອັດຫຼາຍຄົນແລ້ວ ມັນຊິຍືດ ມັນຊິເຮັດໃຫ້ນັອດຂາດ. ມັນບໍ່ແມ່ນຕົວ ໂບນ ໂບນ ໂບນ. ນັອດນີ້ ນັອດນີ້ ນັອດ. ມາເບິດທຸກຕົວ. ນັອດສັ້ນເດີ ນັອດມັນເດີ. ຄືບໍ່ແຍກອອກນັອດຝາສູບກັບນັອດປະກັບກັນ? ກະເດ້ ມາ. ໃສ່ຍັງໄງ? ຈັກປອນ? ເຮົາຢ່າປອນຫຼາຍ ເພາະວ່າມັນເປັນເຄື່ອງສາທິດ. ຕົວນີ້ມັນບໍ່ແມ່ນ. 40 40 ກໍຫຼາຍ. ມັນເປັນເຄື່ອງສາທິດ ເຮົາຢ່າປອນຫຼາຍ ເພາະວ່າເຮົາປອນຫຼາຍປຶບ ມັນເຮັດໃຫ້ນັອດມັນຍືດ ແລ້ວເວລາຄົນອື່ນມາຂັນ ຄົນອື່ນມາຖອດ ມັນຊິຂາດ. ອ້າວ. ສອງໂຕ. ຕົວນີ້ບໍ່ຕ້ອງໃສ່. ເອົາແລ້ວ. ບໍ່ໃສ່. ສົງໄສບໍ່ໄດ້ແຍກກັນແລ້ວ. ໃຫ້ຄົນເອົາອອກ ມັນບໍ່ຄືກັນ ມັນບໍ່ຄືກັນ ມັນບໍ່ຄືກັນ. ມັນຍາວກວ່າເດ້. ສ່ຳນັ້ນແຫຼະ. ເບີ 14 ມາ. ຕົວແອວມັນຕ້ອງມີສອງອັນເດ້ຄູ ຕົວນີ້ ຕົວນີ້ມັນຕ້ອງຢູ່ນີ້. ປອນເທົ່າໃດຄູ ຄັນຄ່າມາດຕະຖານຂອງມັນປອນເທົ່າໃດ? ຄ່າມາດຕະຖານຂອງມັນອີກຕ່າງຫາກ ອັນນີ້ຄູບໍ່ໄດ້ໃສ່ຄ່າມາດຕະຖານ. ບໍ່ ຄັນມາດຕະຖານຂອງມັນນະເທົ່າໃດ? ຄູຕ້ອງໄປເປີດເບິ່ງນຳຄູ ລືມ. ຄ່າມາດຕະຖານມັນໜ້າຈະຢູ່ປະມານ 65. 65 ແມ່ນ. ໃນອອກນອກບໍ່ຄູ? ແມ່ນຄັບ. ແລ້ວຫັນອອກນອກ. ແມ່ນ ຈາກໃນເຂົ້ານອກ ຈາກນອກເຂົ້າໃນ. ໃນເຂົ້ານອກ. ໃນໆ ນອກໆ. ນີ້ບໍ່? 14. ບລັອກ 14 ຍາວມີບໍ່? ບລັອກ 14 ຍາວມີບໍ່? ອັນນີ້ມັນເປັນເຄື່ອງສາທິດນະ ມັນຈະບໍ່ເປັນຄ່າມາດຕະຖານ ແຄ່ຄູຈະຂັດໃຫ້ປ່ອນເທົ່ານັ້ນຊື່ໆ ເພາະຖ້າໄປຕັ້ງຄ່າມາດຕະຖານມັນປ່ອນ ຂາດ ເລື້ອຍໆ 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 ມັນຊິຂາດຄືນັອດຝາສູບ ເຫັນບໍ່? ໄອ້ຫັ້ນຂາດ ຂາດແລ້ວຄູ ປ່ອນເອົາໄດ້ຄູ ຫົກ ຫ້າ ນັບ ໜຶ່ງ ຂາດແລ້ວຄູ. ຕອນນັ້ນເຮົາຫັນກ່ອນແລ້ວ ມັນຮູ້ສຶກວ່າມັນຍືດໆ ແລ້ວນະ. ເຮົາຫັນຕົວຜິດເນາະ ເຈັບ ໄປເດ້ ຕົວອີກສອງມາ ບໍ່ລັ່ນຈັກເທື່ອບັດນີ້.